ປ້າ ໂຄມຕະປູຕະປຶດໄປເລີຍ. ໂອ້ໂຫຍ ຊູເພີ 100 ບໍ່ນີ້ ຫຼື ຊູເພີ 1000 ນີ້ ຮະ? ໄມ້ດິບໄດ້ຕາກແຫ້ງບໍ່? ເອີ. ອໍ ໄມ້ດິບໃຫ້ຕາກແຫ້ງກ່ອນລາວວ່າ ພີ່ນ້ອງເນາະ. ເອີ ຕາກແຫ້ງກ່ອນ ຕາກແຫ້ງກ່ອນລາວວ່າ. ມັນອົບມັນຮ້ອນດີບໍ່? ເອີ ໂອ້ຍ ບໍ່ໄດ້ແລ້ວ ບໍ່ໄດ້ເນາະ. ປະ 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 ປະກ່ອນ. ບໍ່ ແຕ່ວ່າທາງຜູ້ໃຫຍ່ເພິ່ນວ່າໃຫ້ມັນຕາກແດດຕາກຝົນ ຫຼາຍຄົນເວົ້າວ່າຊີ້ນະ ຢ້ານມັນເປື່ອຍ. ໂອ້ຍ ບໍ່ໄດ້ ຄືວ່າເຮົາລົງທຶນຊື້ນະມາໃສ່ນະ ຜູ້ໃຫຍ່ເພິ່ນເຫັນ. ສຳລັບເຮົານີ້ ຕີໄປສັ່ງຈັກໜ້ອຍກໍສອງສາມເດືອນໜຶ່ງ ເຈົ້າໄດ້ຍອມ. ເອົາ ເຮົາວ່າຄັນວ່າໄມ້ເປັນນີ້ ຄັນວ່າຕາກແດດແບບນີ້ນີ້ ເຮົາຢາກໃຫ້ເຮັດຂອງນີ້ ຄັນມັນແຫ້ງແລ້ວມັນຈະຄົດ. ເອີ ຫຼືວ່າແນວໃດ? ໜ້າມັນ ມັນກໍເຕັງໄວ້ນີ້ ໄມ້ນີ້ເຕັງໄວ້ກໍແລ້ວ. ຖ້າບໍ່ເຮັດຄັກໆ ຖ້າປະໄປຊິບິດບ້ຽວ. ເອີ ເຕັງໄວ້. ຄັນວ່າມີ ຊິທັນ ປະມານ 2 ເດືອນແລ້ວວ່າ. ບໍ່ຮອດດອກເດືອນເນາະ ເຮົາຊິເຮັດທັນຢູ່ບໍ່ ຫຼືວ່າເຮົາຊິເຮັດຄັ້ງນີ້ບໍ່ ເອົາໄປເຮັດຫ້າງບໍ່ແຫຼະ ຫຼືວ່າຖາມເຈົ້າ. ຄັນວ່າເຫິງແຫຼະ ມີແຕ່ຕັ້ງໄມ້ແຫຼະ ເອົາໄມ້ກາດແລ້ວ ຕັ້ງຂຶ້ນ ຕັ້ງຂຶ້ນແຂງມັນ. ເອີ ຄັນວ່າເຫິງ ນະ ຄັນວ່າປະມານຍັງເດືອນໜຶ່ງນີ້ຊິຍໍນີ້ກໍບໍ່ເປັນຫຍັງ. ເອີ ກໍປະມານຍັງເດືອນໜຶ່ງນີ້ແຫຼະ ໄປ ບໍ່ເປັນຫຍັງ ວ່າເສົາມານີ້ເຮົາກໍຊິໄດ້ຍໍ. ຄັນຮອດປີແລ້ວຕ້ອງຕັ້ງແຂງໄປ. ໂອ້. ເອົາເນາະພີ່ນ້ອງ ປົງປັງ ປົງປັງ ບາດນີ້ ປາດໂທ້ ສຽງລົດໄຖເບິນບັນ ເບິນບັນ ພີ່ນ້ອງເນາະ. ໂອ້ຍ ໄມ້ມາຮອດບ້ານແລ້ວ ພີ່ນ້ອງເອີຍເນາະ. ໂອ້ໂທ້ ພີ່ນ້ອງເອີຍ ໂອ້ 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 ໂຫດແທ້ນະ. ປ້າ ໂຄມຕະປູຕະປຶດໄປເລີຍ. ໂອ້ໂຫຍ ຊູເພີ 100 ບໍ່ນີ້ ຫຼື ຊູເພີ 1000 ນີ້ ຮະ? ໄມ້ນີ້ເປັນໄມ້ຕົງບໍ່ ຄືເພິ່ນເອົາປໍອັນນັ້ນມາໃສ່ເນາະ. ຕຶມ ວ້າ. ອັນນີ້ເປັນໄມ້ຫຍັງນະ? ໄມ້ຍາງກັບໄມ້ຕະໂພນ. ໄມ້ຍາງ. ໄມ້ຍາງ ພີ່ນ້ອງເອີຍ. ສະບາຍດີບ່າວຫຼ້າເນາະ ສະບາຍດີບ່າວຫຼ້າເດີ. ໂອ້ ສະບາຍດີ. ໂອ້ ຕຳກັນເລີຍ ຕຳກັນເລີຍເນາະ. ໂອ້ ໂທດທີ ໂອ້ ມາທາງນີ້ ຄືຈານ ເພິ່ນໜ້າຕັ້ງຫົວໜ້າໃຫຍ່ເພິ່ນ. ໂອ້ ສະບາຍດີ. ສະບາຍດີ. ເອົາ ອ້າຍແກ້ວ ມາຮັບໄມ້. ສະບາຍດີ ສະບາຍດີ ມາຮັບໄມ້ ມາລົງໄມ້ໃສ່ເພິ່ນເດີ. ເອົາ ພີ່ນ້ອງເອີຍ ດຽວເຮົາຊິເຂົ້າໄປສອບຖາມເພິ່ນທາງ. ສະບາຍດີແກ້ວເດີ. ສະບາຍດີ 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 ສະບາຍດີເດີ ສະບາຍດີເບິດມື້ມື້ນີ້ເນາະ. ໂອ້ ໄມ້ທາງນີ້ ຈັກເປັນໄມ້ຫຍັງຫຼາຍຊະນິດເລີຍນີ້ ພີ່ນ້ອງເອີຍເນາະ. ເມຍຕິ ເຮີ້ຍ ປະຕະຍາກ່ອນ. ອັນນີ້ຄືໄມ້ສົມໝໍເນາະ ໄມ້ສົມໝໍ. ແມ່ນບໍ່ ໄມ້ສົມໝໍ? ບໍ່ແມ່ນນະ. ອ້າວ ເຫຼັກເຈົ້າ ມາ ເຫຼັກ ເຄືອຫຍັງອ້າຍນີ້? ຮະ? ເຄືອຫຍັງ ຈະເອົາຈານ ເຄືອຈານ. ເອີ ກົກຈານ ກົກຈານ. ໂອ້ ມັນ ເຄືອຈານກໍໂອນ ກົກຈານນັ້ນແຫຼະ. ເອີ ໂອ້ ແດດມັນ ພີ່ນ້ອງ ເລີ່ມແດດມາອີກແລ້ວ. ໄປຫາໃສ່ໝວກ ແຕ່ຂ່າວຫັ້ນເດ້. ເອີ ເພາະວ່າຍັງ 10 ໂຕ. ເອີ ຍັງເຫຼືອຂ່າວເນາະ. ເອີ ຍັງເຫຼືອຂ່າວ 10 ໂຕ ເຫຼືອຂ່າວ 10 ໂຕ. ເຈົ້າຫັ້ນ ໂຕນີ້ຈັກລ້ານນະ ເຮົາສັ່ງໂຕນີ້? ໂຕນີ້ຫັ້ນ 16 ໂຕກໍ 2 ລ້ານ 4 2 ລ້ານ 4 ໂຕ 150,000 ຕັດຜົນກ່ອນ. ອໍ ທາງອັນເຈົ້າຂອງໄມ້ເພິ່ນວ່າ ຜູ້ທີ່ມັກໃຫ້ເພິ່ນວ່າໃຫ້ຕາກແດດຕາກຝົນລະວ່າ. ໂອ້ ຕື່ນເດ້ ກິ້ງກື ພີ່ນ້ອງເອີຍເນາະ. ມັນຊິໂມກ ໄມ້ຊະນີ້ ໄມ້ເປື່ອຍ ໄມ້ດິບໄດ້ຕາກແຫ້ງບໍ່? ເອີ. ອໍ ໄມ້ດິບໃຫ້ຕາກແຫ້ງກ່ອນລະວ່າ ພີ່ນ້ອງເອີຍເນາະ. ເອີ ຕາກແຫ້ງກ່ອນ ຕາກແຫ້ງກ່ອນລະວ່າ. ເອີ ໄດ້ປະມານ 10 ເຮົາບໍ່ຢາກໃຫ້ມັນຖືກຝົນ ວ່າຖືກຝົນແລ້ວມັນເປັນໂມກ ເຈື່ອມເລີຍເນາະ. ອໍ ມັນບໍ່ ມັນບໍ່ ຈັກໜ້ອຍມັນກໍໝົດ. ອັນນີ້ຕາດຳນະ. ເອີ ຊິຍົວ ໄມ້ຊິຍົວ. ເອີ ຊິຍົວ. ເອີ ຊິຍົວ. ຂ່າວນີ້ຈັກແມັດນະ ເຮົາອອກກັນມື້ນີ້? 6 ແມັດ. 6 ແມັດເນາະ. ໜຶ່ງມະນາວມັນໄດ້ກັນຖືກຢູ່ປາຍນະ. ໂຕນັ້ນກໍ 7 ແມັດ ໃຫ້ຍັງໂຕໜຶ່ງ. ເອີ ເອົາມາ ຊິຍົວຈັກໂຕອັນນີ້ຫະ? 16 ໂຕ 16 ໂຕ. ຊິຍົວຟາງເດ້ ຊິຍົວຟາງ. ເດີ ເອົາເລີຍ ຈັກແມັດອັນນີ້ຫະ ບ່າວຫຼ້າ? ອັນ 7 ໂອ້ ອັນນ່າ 5 ຄູນ 7 5 ຄູນ 7 5 ຄູນ 7 ໄປນີ້ຫະ. ທາງໃຫຍ່ 7 ຫຼືວ່າທາງຍາວ 7? ທາງຍາວ 7 ທາງຍາວ 7. ໂອເຄບໍ່ ບໍ່ຍາ ຈະຕ້ອງລຸກ ຖືກບໍ່ໄມ້? ໂອ້ ຄັກແລ້ວ ຄັນທາງນີ້ມັນ 7 ທາງນີ້ 5 ໄທແລ້ວ ເພື່ອເຮົາ ນີ້ຍາວ ໄປອອກທາງໜ້າ. ເອີ ແມ່ນໆໆ ຄັນມັນຊິຍາວໄປພຸ້ນ ນີ້ມັນບໍ່ກວ້າງ. ດູ ດູ ຕີນດູ ເດີ ບໍ່ຍາ ຕີນ. ແຕ່ວ່າອັນຍັງອີກອັນ ເອີ້ນຫຍັງ ຍັງຂາວ ຍັງຂາວເນາະ. ພີ່ນ້ອງເອີຍ ທາງຂາວນີ້ 10 ເທົ່າໃດກໍບໍ່ລະ 16 16 ຖ້າມັນຊິພັງຫຼາຍ. ໂອ້ຍ ຊັ້ນກໍມັນກໍຫ່າງເດ້ ໃສ່ສັນຍາພາງ ມັນກໍຫ່າງນະ ຂະໜາດ 7 ແມັດໄປເບິ່ງ ເຮືອນໃນເຮືອນ ເພາະວ່າທາງຫຼັງນີ້ ເກົ້າເສົາເດ້ເຮືອນ ເກົ້າເສົາເນາະ. ເກົ້າເສົາເດ້ ບໍ່ແມ່ນວ່າຄືເຮືອນອັນນັ້ນຫົກເສົາ ຕົວນີ້ເກົ້າເສົາ ຄັນບໍ່ໃສ່ສັນຍາພາງເດ້ບໍ່ໄດ້. ຖືກຕ້ອງ. ໂດຍ ສຳລັບເຮົາວ່າອັນແລ້ວແຕ່ເນາະ ແລ້ວແຕ່ທາງບ່າວຫຼາເນາະ. ແຕ່ວ່າມັນຍັງອັນຂາດອັນຂາວເນາະ. ຂາວນີ້ຈັກໂຕ ຂາວນີ້ 10 ໂຕ 10 ໂຕ ບໍ່ຍາ ຂາວຍັງ 10 ໂຕໄດ໋. ເອົາເບື້ອງລະ 5 ເຊັນເດ້ ຂອງ ເບື້ອງລະ 5 ເອີ ແມ່ນແຫຼະ ໃສ່ໃຫ້ມັນຖີ່ໆ ມຸງຊື່ ຫຼືມຸງກະເບື້ອງ ຫຼືມຸງ ເຮົາວ່າອັນ 10 ໂຕນີ້ ຂາວນີ້ໜ້າຈະບໍ່ພໍ ບໍ່ພໍ ບໍ່ພໍກໍມາເຈົ້າສັ່ງເຕີມ. ເອີ ບໍ່ພໍ ບໍ່ ອັນໃນເທິງຫັ້ນເດ້ ໃນຈອບມາຫັ້ນ ເຈົ້າຕ້ອງໃສ່ຖີ່ໄດ໋ ມຸງຫັ້ນ. ເອີ ກະຖີ່ແລ້ວ ເຮົາເອົາມາຖີ່ ອັນນັ້ນ ມັນຕ້ອງຕັ້ງ 16 ເຊັນເທົ່ານັ້ນເນາະ. ເອີ ຄັນສັ່ງ 16 ກະດີ ເພາະວ່າມັນເຮືອນນີ້ມັນຊິມີແຊັກນຳໃດ ມັນມີແຊັກ ມີຊ່ອງ ມີແຊັກນຳ. ໂອ້ ມີແຊັກນຳບໍ່ ບໍ່ລະ ແມ່ນ ຫຼືໃດໆ ເພາະວ່າເຮົາຊິເອົາໂມດ ທຳບ່າວແສນສັ່ງສົ່ງມາໃຫ້ ດຽວໃຫ້ບ່າວຍາເບິ່ງໂມດກ່ອນເດີ. ເຮົາກະຊິອັນ ເວົ້າບໍ່ເປັນ ເພາະວ່າມື້ນີ້ແບບນະ ບໍ່ພອນ ໂດຍ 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 ແບບ ແລ້ວເຮົາກະຈະຮູ້ຢູ່ຫັ້ນນະ. ດຽວເຮົາຊິຄຸຍແບບກັບບ່າວສັນຍາ ໃຫ້ບ່າວສັນຍາເບິ່ງແບບກ່ອນເນາະ ເພາະວ່າເພິ່ນມີຄວາມຮູ້ເລື່ອງເຮືອນນຳແດ່ ບ່າວສັນຍາ. ກົດເດີ ກາເລື່ອງລຽນຈຳນະກໍ ລະດັບເລີຍ ຕາມທຽບ ແຕ່ເຮົາຊິໄດ້ສັ່ງຂາວນຳເຈົ້າອີກຮອບໜຶ່ງເດີ ເດີ ສັ່ງຂາວນຳເຈົ້າ ຂໍເລື່ອງຂໍເບີເດີ. ແລ້ວເຮົາຊິໄປແຈ້ງຂ່າວດີໃຫ້ເພິ່ນຟັງເດີ. ເອົາເບີ ພີ່ນ້ອງເອີຍ. ໂອ້ ໂອ້ ນອນຕີ ນອນຕີນ. ອັນໂຕນັ້ນບໍ່ທັນເອົາມາບໍ່? ຍັງໂຕໜຶ່ງ ເອີ ໂຕຂ້ອຍຕິດນີ້ຍັງໂຕໜຶ່ງ ຕິດນີ້ແລ້ວເອົາເງິນໄປກ່ອນ. ເອີ ຖືວ່ານັ້ນເດີ ບໍ່ຕິດນີ້ ເນາະ ຊິໄດ້ແຖມໃຫ້ຫຼາຍໆອັນໄດ້ບັດເນາະ. ເອີ ແຖມໃຫ້ຫຼາຍຈັກໂຕ ອັນນີ້ບໍ່ໄດ້ແຖມກັນຈັກເທື່ອເລີຍ. ແຖມ ແຖມດອກ ຂະໜາດເຮືອນລຸງໂຈ້ຍຂ້ອຍກໍຍັງແຖມ. ມື້ຮືຂ້ອຍຊິຊອຍໄມ້ 48 ກັບແປ້ນປາແປ້ນປູເລີຍ. ເອີ ແປ້ນປູນີ້ກໍຊິສັ່ງນຳເຈົ້າຫັ້ນແຫຼະ. ສາວບຸນໃຫ້ສັ່ງເດີ ສາວບຸນໃຫ້ສັ່ງຢູ່ນຳເຈົ້າເດີ. ໂຕເທົ່າໃດແປ້ນປູຮະ? ແຜ່ນໜຶ່ງ 80 ພັນ. 80 ພັນ 80 ພັນບໍ່? ເອີ. ຢູ່ໂຮງເລື່ອຍກໍແຜ່ນລະແສນ ເຂົາຂາຍ ເຮົາຂາຍແຜ່ນ 80. ເອີ ຖືກຕ້ອງແລ້ວ. ເພາະເຮົາໂຕະນ້ອຍເດ້ ເຂົາໂຕະໃຫຍ່ແລ້ວ. ໂຕະນ້ອຍໂຕະໃຫຍ່ຄືກັນ. ຂອງຂ້ອຍຊິຊອຍໃນໂຕະ ເຮົາສີດໄມ້ຂອງມັນເປັນໄມ້ມອກ ມອກທີ່ບໍ່ຕອມ. ໂຕນີ້ບໍ່ມີ ບໍ່ເປັນ ບໍ່ຮັບ ຂ້ອຍຮັບປະກັນຈຳນວນນີ້ ຄືບໍ່ຮັບປະກັນ ເວົ້າໄດ້ກ່ອນ. ເນາະ ພີ່ນ້ອງ ມີມອດມາຕອມແລ້ວ ໄມ້ກໍປະມານນີ້ແຫຼະ ພີ່ນ້ອງເນາະ ໄມ້ກໍໄດ້ ເບິ່ງຕາມລັກສະນະນີ້ແຫຼະ. ຮັບປະກັນ ເຮົາກໍບໍ່ຢາກໄດ້ຄືກັນເນາະ. ມັນແຫ້ງ ໃຫ້ຕາກແດດຕາກຝົນກ່ອນເນາະ. ໄມ້ຍັງເປັນແຫຼະມັນ. ເຮົາປົກນີ້ມັນອົບແຕ່ຜ້າຕັ້ງມັນອົບມັນຮ້ອນດີບໍ່? ເອີ ໂອ້ຍ ບໍ່ໄດ້ ບໍ່ໄດ້ເນາະ. ປະ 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 ປະກ່ອນ ບໍ່ ແຕ່ວ່າທາງຜູ້ໃຫຍ່ເພິ່ນວ່າໃຫ້ມັນຕາກແດດຕາກຝົນ ຫຼາຍຄົນເວົ້າວ່າຊີ້ນະ ຢ້ານມັນເປື່ອຍ. ໂອ້ຍ ບໍ່ໄດ້ ຄືວ່າເຮົາລົງທຶນຊື້ນີ້ມາໃສ່ນີ້ ຜູ້ໃຫຍ່ເພິ່ນເຫັນ ສຳລັບເຮົານີ້ ປີໄປສັ່ງຈັກໜ້ອຍກໍສອງສາມເດືອນໜຶ່ງກໍໄດ້ຍໍແລ້ວ. ເອົາ ເຮົາວ່າຄັນວ່າໄມ້ເປັນນີ້ ຄັນວ່າຕາກແດດແບບນີ້ນີ້ ເຮົາຢາກໃຫ້ເຮັດຂອງນີ້ ຄັນມັນແຫ້ງແລ້ວມັນຈະຂົດ. ເອີ ຫຼືວ່າແນວໃດ? ໜ້າມັນ ມັນກໍເຕັງໄວ້ນີ້ ໄມ້ນີ້ເຕັງໄວ້ກໍແລ້ວ. ຖ້າບໍ່ເຮັດຄັກໆ ຄັນປະໄປຊິບິດບ້ຽວ. ເອີ ເຕັງໄວ້. ຄັນວ່າມີ ຊິທັນປະມານ 2 ເດືອນແລ້ວຫວາ. ບໍ່ຮອດດອກເດືອນເນາະ ເຮົາຊິເຮັດທັນຢູ່ບໍ່ ຫຼືວ່າເຮົາຊິເຮັດຄັ້ງນີ້ບໍ່ ເອົາຂຶ້ນໄປເຮັດຫ້າງບໍ່ແຫຼະ ຫຼືວ່າຖາມເຈົ້າ. ຄັນວ່າເຫິງແຫຼະ ມີແຕ່ຕັ້ງໄມ້ແຫຼະ ເອົາໄມ້ກາດແຫຼະ ຕັ້ງຂຶ້ນ ຕັ້ງຂຶ້ນແຂງມັນ. ເອີ ຄັນວ່າເຫິງ ນະ ຄັນວ່າປະມານຍັງເດືອນໜຶ່ງນີ້ຊິຍໍນີ້ກໍບໍ່ເປັນຫຍັງ. ເອີ ກໍປະມານຍັງເດືອນໜຶ່ງນີ້ແຫຼະ ໄປ ບໍ່ເປັນຫຍັງ ວ່າເສົາມານີ້ເຮົາກໍຊິໄດ້ຍໍ. ຄັນຮອດປີແລ້ວຕ້ອງຕັ້ງແຂງໄປ. ໂອ້ ບໍ່ຄົດ ບໍ່ຄົດເນາະ. ເອີ ຄັນວ່າປະມານໄລຍະ 1 ເດືອນເນາະ ເຂົາໄດ້ຍໍຂຶ້ນແລ້ວກໍຄື ອັນ ກາຍເປັນວ່າ ອັນ ມັນກໍບໍ່ເປັນຫຍັງເນາະ. ເອີ ກໍບໍ່ເປັນຫຍັງ ຢ້ານແຕ່ຢ່າງດຽວເລີຍ ຢ້ານແຕ່ມອດແລະຫອມ. ບໍ່ຫຼາຍ ຢ້ານມອດ ມີແນວດຽວ ບ່າວສັນຍາຊິບອກ ຄັນບໍ່ຢາກໃຫ້ມອດກິນ ແຕ່ວ່າຕ້ອງດຸແນວໃດ ແຕ່ວ່າເຮົາບໍ່ມີລົດໄຖກໍຄືເກົ່າ ເອົາໄມ້ທີ່ເຫຼືອນີ້ລົງໄປແຊ່ນ້ຳ. ເອີ ອັນນັ້ນແຫຼະ ຂ້ອຍຫາປະຝົນໃຫ້ມັນຖືກຝົນກ່ອນ ລະດູຝົນແລ້ວເດ້. ເອີ ຫຼັງຈາກປະມານວ່າທິດໜຶ່ງ ຫຼືວ່າສອງ ຂຶ້ນອັນນັ້ນ ຍັງບໍ່ມີແຕ່ຕອງເລີຍ ບໍ່ມີຫຍັງຕອງເລີຍ. ໂອ້ ມັນຊິແກ້ບັນຫາບໍ່ແຫຼະວະ? ເອົາແຕ່ເຈົ້າຂອງ ເອົາໃຫ້ເຈົ້າຂອງເຂົາສີດເອົາເນາະ. ເອີ ສີດເອົາກ່ອນ ສີດເອົາ. ແຕ່ວ່າເຮົາຊິລົງໄປແຊ່ນ້ຳ ເຮົາກໍຊິ ໂຕໃດອັນນັ້ນເຈົ້າ ຊ່ນ້ຳເກືອຫັ້ນ. ເອົາແຊ່ນ້ຳເກືອ. ນ້ຳເກືອບໍ່ຫົດໄດ້ບໍ່? ນ້ຳເກືອແຫຼະ ໃຫ້ມັນເປື່ອຍແຫຼະ ເອົາແພຈຸ່ມແຫຼະ ຮຸໂລດ. ເວລາເຂົາກົບແລ້ວຫັ້ນນະ ບໍ່ເຮັດໂຕນີ້ ເຂົາຍັງຊິກົບ. ອໍ ເຮັດຕອນກົບ. ບັດກົບແລ້ວແຫຼະ ເອົານ້ຳ ແຊ່ນ້ຳ ນ້ຳເກືອຫັ້ນຮັບປະກັນ. ໃຫ້ເຂົາກົບກ່ອນ ໃຫ້ເຂົາກົບກ່ອນ. ຕອນນີ້ເຮົາຫວດປ້ອງກັນໄດ້ບໍ່? ຕອນນີ້ມັນກຳລັງເລີ່ມມາຫອມຢູ່ເດ້. ໂຕນີ້ມັນຍັງຫອມ ມັນກໍມາປະໄວ້ນີ້ແລ້ວ ໃຫ້ມັນແດດ ຜົມບໍ່ຮອດເດືອນດອກ ພວກເຈົ້າໄດ້ຍ້ອນດອກ. ເອົາ ອັນ ແລ້ວຈັກໜ້ອຍເຮົາກໍຊິໄດ້ຄຸຍກັບອັນຂ່າວພິເສດ ເພາະວ່າເຮົາຊິໄດ້ສັ່ງທາງໂຄງອັນນີ້ນະ. ມັນມີຫຼາຍ ເນາະ ພີ່ນ້ອງ ກະສີຍົວກະມາເປັນທີ່ຮຽບຮ້ອຍ ຍັງແຕ່ເຂົ້າບັດນີ້ເນາະ ຍັງແຕ່ເຂົ້າ ເຫຼືອແຕ່ເຂົ້າມາສົ່ງບັດນີ້ພີ່ນ້ອງເອີຍ. ໄມ້ຂອງອ້າຍແກ້ວເພິ່ນເນາະ ພີ່ນ້ອງເນາະ. ນີ້ແຫຼະ ຄືທາງຊ່າງໄມ້ເຮົາພີ່ນ້ອງເນາະ ແນະນຳວ່າໃຫ້ຕາກຝົນຕາກແດດພີ່ນ້ອງເນາະ ບໍ່ໃຫ້ປົກເພິ່ນວ່າເນາະ ພີ່ນ້ອງເນາະ. ບ່າວນ້ອຍກະບໍ່ຮູ້ຄືກັນພີ່ນ້ອງເນາະ ບ່າວນ້ອຍຄິດວ່າກະອາດຊິມີສ່ວນຢູ່ພີ່ນ້ອງເນາະ ຕາກແດດຕາກຝົນ ຫຼືວ່າຈັ່ງໃດ ແຕ່ວ່າຕາກມັນກະບໍ່ໄດ້ເບິດປີເນາະ ຕາກແບບວ່າເປັນແຄ່ເດືອນ ຮອດຍາມຍໍເຮົາກະຍໍເລີຍ ປະມານນີ້ເນາະພີ່ນ້ອງ. ຖ້າວ່າເຮົາອົບໄວ້ ເພິ່ນວ່າມັນຊິເປັນມູກເປັນມີກ ຫຼືວ່າຈັ່ງໃດເນາະ ເປັນມູກກະຄືວ່າແບບມັນອ່ອນ ມັນນັ້ນນະ ມັນນິ້ມ ມັນອ່ອນ ແບບວ່າມັນຈະຄືມັນຊິເປື່ອຍເນາະພີ່ນ້ອງເນາະ ໄມ້ເນື້ອນີ້ກະໄດ້. ຖ້າວ່າມັນຕາກແດດຕາກຝົນນຳກະ ຊ່ວງແລກໆອາດຊິແຂງເນາະພີ່ນ້ອງ ເນື້ອມັນຈະແໜ້ນດີ ເພິ່ນຄືຊິຄິດແບບຊີ້ແຫຼະເນາະ. ຖ້າວ່າຕາກຫຼາຍເກີນໄປກະບໍ່ໄດ້ ມັນຊິກອບ ມັນຊິຫ້າວເນາະພີ່ນ້ອງ ຫັກໄວວ່າຊັ້ນຊະເນາະ. ຖ້າວ່າຕາກປະມານເດືອນໜຶ່ງຄືຊິໄດ້ ເພິ່ນວ່າເນາະພີ່ນ້ອງເນາະ. ກໍຊິປະມານນີ້ແຫຼະພີ່ນ້ອງເນາະ ໄມ້ກໍໄດ້. ໂອ້ ທາງລາວກໍຄືເປີດຕູ້ ເປີດ MP3 ໂອ້ ຄັກຫຼາຍ ຄັກຫຼາຍ ຊູເພີ 100 ອາລົມດີພີ່ນ້ອງເນາະ. ອາລົມດີອີ່ຫຼີນີ້. ເອົາ ໄປລອຍຢຽບບາດນີ້ ຊູເພີ 100 ຕຳຫາມເລີຍ. ໄປເດີເວີຍ. ເດັດໄປຊະເລກ 20 ໂອ້ ຢຽບແລ້ວພີ່ນ້ອງ ເລກ 20 ໂພດໂພ. ສະບາຍດີນ້ອງອາເບີຍ ສະບາຍດີພີ່ນ້ອງແດ່. ເຈົ້າ ມື້ເຊົ້ານີ້ຈະໄປຫາໜໍ່ໄມ້ບໍ່? ໂດຍ. ໄດ້ຫຼາຍອີ່ຫຼີເນາະ ເຕັມຄຸເຕັມອັນນັ້ນເລີຍ. ຫັກກະພື້ນແລ້ວພີ່ນ້ອງເອີຍ ທາງນ້ອງອາເບີຍກໍໄດ້ ເມື່ອຍແຮງເລີຍ. ເນາະພີ່ນ້ອງ ໂຕນີ້ກໍຊິເປັນໄມ້ອາເບີຍເພິ່ນພີ່ນ້ອງເນາະ. ໄມ້ແປ້ນ ອັນນີ້ແປ້ນປູ ຫຼືແປ້ນແອ້ມອັນນີ້ເນາະ. ໂອ້ ແປ້ນນີ້ໜາອີ່ຫຼີເດີຂອງອາເບີຍນີ້ ໜາໂຄດໜາເລີຍພີ່ນ້ອງ ເບິ່ງຈັກເຊັນອັນນີ້ເນາະ. ໜາຢູ່ໃດ໋ອາເບີຍຂອງເພິ່ນນີ້ກໍເນາະ. ຈະຊິເປັນແປ້ນປູ ຖ້າວ່າແປ້ນແອ້ມອາດຊິບາງເນາະພີ່ນ້ອງເນາະ. ຖ້າແປ້ນໜາໆນີ້ອາດຊິປູພີ່ນ້ອງ ເພາະວ່າບັນທຸກໜັກເນາະພີ່ນ້ອງເນາະ. ແປ້ນປູນໃສ່ເຄື່ອງໃສ່ຂອງ ຄົນຢູ່ຫຼາຍ. ຖ້າວ່າແປ້ນແອ້ມນີ້ກໍຖືວ່າໃສ່ບາງໆເອົາກໍໄດ້ເນາະພີ່ນ້ອງ. ມັນມີແຕ່ປ້ານລົມປ້ານຝົນຊື່ໆເນາະ. ແຕ່ກໍອາດບາງຫຼາຍກໍບໍ່ດີເນາະພີ່ນ້ອງ ເພາະມັນຫ້າວ ມັນກໍອາດຊິຊອດໄດ້ພີ່ນ້ອງ ຫຼາຍປີເນາະ. ກໍກາງໆຫັ້ນແຫຼະພີ່ນ້ອງເນາະ ແປ້ນແອ້ມມັນກໍໄດ້ເນາະ. ນີ້ກໍເປັນເສົາດິນ ເສົາໄມ້ກໍມີ. ພີ່ນ້ອງ ໂອ້ ເສົາກໍໄດ້ມີຮອດຕີນ ມີຮອດຕີນອາຈໍພີ່ນ້ອງເນາະ ຕີນນ້ອງໝາພີ່ນ້ອງເອີຍນີ້. ເວລາເຮັດມັນຕອນມັນຍັງອ່ອນ ໝາມາຢຽບ ເຫັນຢູ່ໃນຄລິບກໍຫຼາຍຢູ່ເນາະພີ່ນ້ອງ ໃນຕິກຕັອກກໍໄດ້ ເຮັດປູພື້ນ ບາງທີກໍໝາໄປຢຽບພີ່ນ້ອງເນາະ ໝານ້ອຍໝາໃຫຍ່ເຂົາໄປຢຽບ. ໂອ້ ຫົວສີໄຄນ້ອງອາເບີຍເພິ່ນປົງແລ້ວພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ກໍສະຫຼຸບແລ້ວມື້ນີ້ ວັນນີ້ເນາະພີ່ນ້ອງ ກໍເລື່ອງລາວຂອງໄມ້ທາງອ້າຍແກ້ວເພິ່ນກໍໃກ້ຊິຄົບແລ້ວເນາະພີ່ນ້ອງ. ຕອນນີ້ກໍມີແປ້ນ ມີໄມ້ເສັ້ນສີຍົວ ແຕ່ກໍໄມ້ສີ່ແປດກໍຈັກມາແລ້ວບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ. ກໍມີແຕ່ຍັງຖ້າແຕ່ຂ່າວເນາະພີ່ນ້ອງ. ແຕ່ວ່າສີຍົວນີ້ມາແລ້ວເນາະພີ່ນ້ອງເນາະ. ກໍເອົາ ໂອເຄເນາະພີ່ນ້ອງ ກໍພົບພໍ້ກັນ EP ໜ້າ. ມື້ນີ້ກໍອັບເດດເລື່ອງໄມ້ເລື່ອງຕອກນຳກັນ ໃຫ້ FC ຮູ້ນຳກັນວ່າຊັ້ນຊະເນາະ. ກໍຂໍຂອບຄຸນຂອບຄຸນທາງ FC ຜູ້ໃຫຍ່ໃຈດີເນາະ ທີ່ເປັນກຳລັງໃຈຊັບພອດ ບໍ່ວ່າຊິເປັນຄອບຄົວອ້າຍແກ້ວ ຄອບຄົວນ້ອງອາເບີຍເນາະພີ່ນ້ອງ. ຂອບຄຸນຂອບຄຸນຫຼາຍໆ ພີ່ນ້ອງ ທາງຜູ້ໃຫຍ່ໃຈດີເພິ່ນກໍໄດ້ເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.